ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ອະລຸນສະຫວັດຕອນເຊົ້າຂອງວັນທີ 4 ທັນວາ ພໍ່ແມ່ພີ່ນ້ອງ. ວັນນີ້ກໍເລີຍມາຫາບ່າວສວນ ເອົາຂອງມາຝາກເພິ່ນນະ. ຈັກເອີ້ນວ່າຜັກຫຍັງນີ້ບ່າວສວນ? ຈັ່ງຫວະ ເຮົາກໍບໍ່ ບໍ່ ຜັກບະຊຳບ້ານເຮົາ. ບະຊຳບ້ານພາສາລາວ ເມືອງລາວ ບ້ານ ອັນນະ ຄົນລາວຊິເອີ້ນຈັກຜັກອີ່ສັງ ນະ. ຂ້ອຍກໍບໍ່ຮູ້ຄືກັນ ແຕ່ວ່າເຂົາມັກກິນກັບປົ່ນກັບແຈ່ວເນາະ. ປົ່ນກົບປົ່ນຂຽດ ຜັກບະຊຳບ້ານເຮົາ. ສະບາຍດີຕອນເຊົ້າ ສະບາຍດີ. ສະບາຍດີບ່າວນົງ ສະບາຍດີ. ອັນນີ້ກະໝາກກະໂພດ ໝາກກະໂພດ. ຮູ້ສຶກວ່າມັນຫຼາຍ ຫຼາຍກວ່າຖົງອື່ນ ເປັນເມັດຫຼາຍຕົວນີ້ ໝາກກະໂພດ. ໂຕນີ້ກະຍັງບໍ່ທັນໄດ້ຄືບໜ້າ ຫາກະໄດ້ຊ່ຳນີ້ແຫຼະນີ້. ໂອ້ ຊຸມື້ ໃສ່ຂີ້ງົວໃຫ້ມັນກິນນີ້ກະ ໃສ່ຂີ້ງົວນີ້ຄັກລະ. ແລ້ວກະເລີ່ມຂຽວໝົດແລ້ວນຳພຸ້ນນະຫະ ຂຽວແລ້ວເນາະນີ້. ຂຽວແລ້ວ ຂຽວແລ້ວ ມີດອກມີຜົນແລ້ວ ພໍ່ແມ່ພີ່ນ້ອງ. ເບິ່ງພາບໃກ້ໆ ພໍ່ແມ່ພີ່ນ້ອງ ເພິ່ນຊິພາໃຫ້ເບິ່ງພຸ້ນ ທຸກແຖວນີ້ ຜັກນາງຕູ້ນີ້. ໂອ້ ຜັກນາງຕູ້ ໂດຍ ຂອງລາວ ເປັນແຖວ ແຖວເທິງນີ້ ແຖວເທິງນີ້ຜັກຄຸນຕູ້. ເອີຍ ໄດ້ແກ້ໃໝ່ຫັ້ນ ໂຕນີ້ຫັ້ນ. ໂອ້ ໂຕນີ້ບໍ່ຂຶ້ນເນາະ. ແກ້ໃໝ່ ເຮົາແກ້ໃໝ່. ອັນນີ້ຜັກຄຸນຕູ້ແຖວນີ້. ນີ້ກະ ອັນນີ້ໝາກຖົ່ວໃຫ້ພີ່ນ້ອງ ເປັນແຖວເລີຍ. ຜັກສະເດົາກໍຕິດແລ້ວ. ຜັກສະເດົາ ຂະໜາດຂ້ອຍໄປຕະຫຼາດຄູ່ມື້ ຂ້ອຍຍັງຊື້ກິນຄູ່ມື້ຢູ່ ຜັກສະເດົານີ້. ສະເດົາ ສະເດົາ ສາມຕົ້ນຕິດເບິດແລ້ວ. ຫາກະຂຶ້ນຜັກນາງຕູ້ນີ້ ຫາກະຍາວ ຫາກະຍາວ ແລ້ວກະເອົາມາປູກຫວ່ານ. ໂອ້ ແຕ່ກົກໝາກພິກນີ້ ຕົ້ນໝາກພິກນີ້ຍັງໃຫຍ່ຊ້າ. ກະຊ້າໜ້ອຍໜຶ່ງ ຕົ້ນໝາກພິກ. ໂຕ ມັນກະຂຶ້ນຊ້າຕາມ ບາງອັນນີ້ຂຶ້ນຊ້າເລີຍເດ້. ຕາມເບ້ຍທີ່ຂ້ອຍກ້ານີ້. ໂອ້ຍ ວ່າ ຊິໃສ່ມື້ນີ້ແຫຼະນີ້ ຊິໃສ່ອັນນັ້ນມັນ. ໃສ່ຮາວມັນເນາະ ໃສ່ຮາວມັນຫະ ໃສ່ຄາງໃຫ້ມັນຂຶ້ນ ໃສ່ຄາງໃຫ້ມັນຂຶ້ນອັນນີ້. ຄັນປ່ອຍດິນເລີຍກໍໄດ້ບໍ່ຮະ? ບໍ່ໄດ້ແຫຼະ ບໍ່ ມັນຊິບໍ່ໝາກ. ໂອ້ ມັນຊິບໍ່ໝາກ ມັນຊິບໍ່ໃຫຍ່. ໂອ້ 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 ກໍບໍ່ໄດ້ ໃສ່ຄາງໃຫ້ມັນ. ໝາກມ່ວງກະດອກໝົດແລ້ວນີ້. ໝາກມ່ວງນີ້ກໍຕິດແລ້ວ ຕິດອອກດອກຜົນ. ນີ້ ບ່າວສວນຢາກໄດ້ປຸ໋ຍແບບນີ້ບໍ່? ບໍ່ ປຸ໋ຍ ບໍ່ແມ່ນເນາະ ປຸ໋ຍມັນຊິມີສີຂຽວສີດຳ ເຂົາເອີ້ນວ່າປຸ໋ຍຫຍັງເນາະ? ປຸ໋ຍໝາກບໍ່? ປຸ໋ຍໝາກ. ເອົາ ເພາະວ່າມັນບໍ່ມີປຸ໋ຍໂຕນີ້ ເຮົາໃສ່ບໍ່ຢາກຂຶ້ນ. ໂອ້ ເຮົາໃສ່ມາຫຼາຍຖົງແລ້ວນະ. ໄປຫາແຖວເມືອງຊົນບໍ່ມີ. ໂອ້ ບໍ່ມີເນາະ ບໍ່ມີ. ສະແດງວ່າ ເຮົາຊິຕໍ່ນັ້ນນີ້ເລີຍໄດ້ເຂົ້າໂພດໂຕນີ້. ອັນນີ້ໃບກໍກຳລັງງາມ. ໂອ້ ເຂົ້າໂພດບໍ່ນີ້? ແມ່ນແລ້ວນີ້. ໂອ້ ເຮົາປູກ ເອົາປູກແບບນີ້ເລີຍເນາະ ແບບນີ້ ໂຕນັ້ນກໍປູກແບບນັ້ນ ຫາກໃບມັນງາມແລ້ວໂຕນັ້ນ. ມັນກໍບໍ່ຕ່າງກັນຫຍັງເນາະ. ບໍ່ຕ່າງກັນ ບໍ່ຕ່າງກັນຫຍັງດອກ ຂໍແຕ່ວ່າທີ່ເຂົາປູກແບບນີ້ ເພາະວ່າເຂົາໄດ້ຫົດແບບມັນເກັບນ້ຳໄດ້ດີ ຄັນແບບນີ້ຫັ້ນແບບຢ້ານບໍ່ໄຫວນ້ຳ. ໂດຍ ແຕ່ວ່າຖ້າໄຫວນ້ຳແບບນີ້ກໍ ໂອ້ຍ ກໍຂຶ້ນງາມຄືກັນ. ໂດຍ ແຕ່ມັນກໍຍາດປຸ໋ຍ ຍາດປຸ໋ຍແດ່ ໂດຍ ແດ່ແຫຼະ ມັນໄກກັນ. ຂໍມັນນະ ເອົາໄວ້ຢູ່ເຮືອນ ຂ້ອຍກໍບໍ່ໄດ້ປູກ ບໍ່ມີເວລາປູກ. ເອີຍ ໃຫ້ບ່າວສວນປູກໃຊ່ປະ? ໝາກສາລີ ໝາກເຂົ້າໂພດ ເຮັດຫົວໝູລອຍໄປເຂົ້າຄືນນີ້. ໂອ້ ໃຄແຕ່ມັນບໍ່ຫຼຸດເບິດເນາະ. ອັນນີ້ຂຶ້ນວິດຄຸມແລ້ວນະ ຄຸມວິດ ຂຽວງາມໄປແຖວນີ້ ຮູ້ສຶກວ່າຂຽວງາມເນາະ. ຝັ່ງພຸ້ນກໍບໍ່ປານໃດ ເພິ່ນວ່າດິນມັນໜ້າຈະແຂງໆ ໃນທາງນີ້ມັນເປັນດິນເກົ່າ ເປັນດິນເກົ່າ. ດິນເກົ່າທີ່ລາວເຄີຍປູກ ລາວເຄີຍປູກແດ່ແຖວນີ້ ດິນເກົ່າອັນນີ້. ດິນເກົ່າ ຄອກງົວເກົ່າແດ່ ອາດຈະອັນນີ້. ມາດູແມ່ ມາກິນ ອັນຈົກດູ ຊິຂຸດຜັກ ບ່າວນົງເອົາມາໃຫ້ນີ້. ພັງເລີຍເດ້ ຈັ່ງໃດມັນແຫ້ງຫ່ຽວຕາຍ. ເອົາ ນີ້ທາງນີ້ ພໍ່ແມ່ພີ່ນ້ອງ ຫົດແຕ່ເຊົ້ານີ້. ຕິດເຕີ ໝາກຖົ່ວຂຶ້ນແລ້ວເດ້ ມາແຕ່ເຊົ້າແລ້ວເດ້ນີ້ນະ. ໂອ້ ໄປຫາເກັບ. ມັນຫຼາຍກໍທຳໃຈແດ່. ໃສ່ຝຸ່ນອີກຄັ້ງໜຶ່ງເຊົ້ານີ້. ນີ້ເດ້ ເອົາຂີ້ງົວບໍ່ ເອົາເຟືອງ ເອົາເຟືອງຫັ້ນ ມັນບໍ່ຢາກອັນນັ້ນ. ເອົາຂີ້ງົວເນາະ ຂີ້ງົວເລີຍ. ບໍ່ ເອົາຂີ້ງົວໃສ່ ແລ້ວເອົາເຟືອງມາປົກໃສ່ ກໍມັນນະນະ. ໂຕເປັນກ້ອນກໍມີຂີ້ງົວ. ເອີ ເພື່ອຢາກໃຫ້ມັນຊຸ່ມຕະຫຼອດຫັ້ນ ເຟືອງ. ໂອ້ໂຕ ຜູ້ ແມ່ພີ່ນ້ອງເບິ່ງ. ໂອ້ ໂຕນີ້ກໍຍັງບໍ່ທັນໄດ້ໃສ່ເຕັມທີ່ ມາ ແມ່ບໍ່ກິນ ຈົກໂດ ຍື່ນມາໃນນີ້ໂດ. ຄັນເຈົ້າມີນ້ຳຄັກໆນີ້ ແບບນ້ຳໄຫຼໄຟສະດວກນີ້ ຂ້ອຍບອກວ່າເຈົ້ານີ້ເຕັມທີ່ເລີຍ ຂ້ອຍວ່າ. ມື້ລະກະປຸຍໄດ້ສູບນີ້ນະ. ມື້ລະກະປຸຍ. ໂອ້ຕະ ເນາະ. ຂຸມເລິກນີ້ຜິດພາດຫຼາຍຂະໜາດ ບ່າວນົງ. ຊິມີບົດຮຽນໄວ້. ຂຸມເລິກນີ້ເອົາໄວ້ໃສ່ ນີ້ໆ ແບບນີ້ເນາະ ໃບສີລີບໆ. ໂຕນີ້ຂຸມ ແຖວນີ້ເປັນ ແຖວນັ້ນກໍເປັນ. ຄັນເຮົາເຮັດແບບທຳມະດາ ບໍ່ຫັ້ນຄັກແລ້ວ. ເອີ ບໍ່ ຄັນຂຸມເລິກນີ້ເອົາໄວ້ປູກແຕ່ເຂົ້າໂພດແບບນີ້ ໃຫ້ມັນອັນນີ້ ກໍບໍ່ໄດ້ ເຂົ້າໂພດກໍບໍ່ປົກເລີຍ. ເຂົ້າໂພດກໍຍັງຂຶ້ນຍາກເນາະ. ມັນຂຶ້ນຍາກ. ກໍເຊີນວ່າຊິໃຫ້ມັນເປັນອັນໝາກຖົ່ວ. ເອີ ໄປພີ່ນ້ອງ ຜັກອີ່ຫຍັງກ່ອນນີ້? ຜັກລະຊຳ. ຜັກລະຊຳ. ຜັກລະຊຳບໍ່? ຜັກລະຊຳ ບັກຜັກຫອມ ຈັກຜັກຫອມ. ຜັກຫອມເປບໍ່ຮະ? ຜັກຫອມ. ບໍ່ແມ່ນນະ ຜັກຫອມເລື່ອຍອີກແບບໜຶ່ງ ອັນນີ້ຍັງເປັນຜັກຫອມ ບໍ່ຮູ້ຄືກັນ. ຜັກຫອມ. ພໍ່ແມ່ພີ່ນ້ອງວ່າຜັກອີ່ຫຍັງ ເອົາໄວ້ກິນກັບປົ່ນຂຽດປົ່ນກົບ. ເປັນຜັກຫອມ. ຈັກຊື່ຜັກຫອມອີ່ຫຍັງ. ເຂົາເອີ້ນວ່າຜັກຫອມເປ ບໍ່ແມ່ນບໍ່? ບໍ່ແມ່ນ ມັນຊິເປັນໜາມແຄມຮິມໃບ ຜັກຫອມເປ. ເອີ ເປັນໜາມໆນະບໍ່? ເອີ ແຄມຮິມໃບ. ເອີ ນີ້ແຫຼະຜັກຫອມ ຜັກອີ່ຫຍັງນະ? ອັນນັ້ນຜັກຫອມເລື່ອຍ. ເອີ ເອີ ມື້ນັ້ນນີ້ໄດ້ບ່າວ. ຂ້ອຍກໍລືມເດ້ ຂ້ອຍຈື່ແຕ່ວ່າເຈົ້າຢາກໄດ້ ກົນໄປໃຫ້. ຂຶ້ນແລ້ວໄດ້ນີ້ໄດ໋ ຂຶ້ນເຄືອແລ້ວໄດ້ນີ້. ເອີ ຂຶ້ນເຄືອແລ້ວ ປາດໂທ້. ເອີ ຖືກອັນນັ້ນ. ອັນນີ້ຫອມເປ. ຜັກຫອມເປ ຜັກຫອມເລື່ອຍ ຜັກສະລະແໜ່ ບໍ່ແມ່ນ. ເອີ ໝູເຂົ້າຂຶ້ນ ຍັງບໍ່ທັນໄດ້ຫົດ ຜັກກາດຫົດ. ແມ່ນບໍ່ ໝູກິນອັນນີ້ນີ້? ເອີ ມັນລອຍໄປເຂົ້າໃນຫັ້ນ. ອັນນີ້ບໍ່ ໝູກິນນີ້? ແມ່ນ. ປໍ ສ່ຳກັບງົວນ້ອຍ ໝຸ່ນເລີຍມັນເຮັດ. ເອີຍ ຄັນນ້ຳບໍ່ເຖິງນະຢ້ານຕາຍ. ໃຄແຕ່ວ່າຍາມນີ້ມັນອາກາດເຢັນແດ່. ເອີ ນີ້ເຫັນອັນນີ້ແຫຼະ ຄິດເຫັນວິທີແກ້ ເຂົາເອີ້ນວ່າອີ່ຫຍັງວະ ເພ້ຍນີ້ແມ. ເພ້ຍ. ນີ້ ບໍ່ໄດ້ກິນໄດ້ແບບນີ້ ຄັນເພ້ຍມາຈັບແຫຼະ. ນີ້. ບໍ່ໄດ້ກິນອີ່ຫຼີເດ້ບໍ່ນ້ອງນະ ເຮົາຮູດອອກຄູ່ມື້ ຫົດ ວ່າ ນ້ຳມັນກໍຫົດ. ເອົາອັນນັ້ນບໍ່ ເຂົາວ່າຕົ້ມໃບຜັກກະເດົານີ້ບໍ່? ຕົ້ມໃບ ຜັກກະເດົາບໍ່? ເອີ ຕົ້ມໃບຜັກກະເດົາ ແລ້ວກະລອງ ໄດ້ແລ້ວ ໄດ້ແຟັບຫັ້ນນະ. ແຟັບກໍບໍ່ເອົາບໍ່ຢູ່. ຈັ່ງວ່າມັນເປັນແຟັບຫຼາຍລຸ້ນ. ບໍ່ໄດ້ ແຟັບກໍບໍ່ໄດ້ແລ້ວ ຍາມໄປກິນມັນກໍຊິ ມີແຕ່ຜັກກະເດົາກໍບໍ່ມີເນາະ. ຕົ້ມບໍ່? ລອງຕົ້ມເບິ່ງ ໄດ້ຍິນ FC ວ່າຕົ້ມ ກະເດົາ. ເອີ ໃບຜັກກະເດົາ. ໃບຜັກກະເດົາ ເອົານ້ຳມັນມາຫົດ. ເອົານ້ຳມັນມາຫົດ. ມັນເຢັນໆມາຫົດ. ເອີ ເອີ ເອົາ ຍັງບໍ່ທັນໄດ້ລອງເບິ່ງ. ແມ່ນ ລອງເບິ່ງຫາ ມັນສູດໂຕນີ້ມັນໄດ້ຜົນ. ເອີ ເພິ່ນວ່າເຊົາບໍ່? ເອີ ແລ້ວມັນກໍບໍ່ເປັນອັນຕະລາຍຕໍ່ເຮົານຳ ຍາມເຮົາກິນນະ. ຄັນຊິເອົາພວກເຄມີມັນກໍຄືວ່າລະຢ້ານ. ເອົາສຽບອີກມາລາບ ແມ່ກິນຈັກໜ້ອຍເດີນີ້ເດີ. ໂອ້ຍ ຕົກໄປພີ່ນ້ອງ. ຊິເອົາມາກະໂພດເປັນແຖວເລີຍບາດນີ້. ເອີ ໃຫ້ມັນອັນນີ້ເລີຍເນາະ. ເອີ ໂອ້ຍ ແຕ່ມະເຂືອ ຂ້ອຍກໍກ້າເບ້ຍມະເຂືອໄວ້ ຫາຂຸມລົງຢູ່. ມະເຂືອກໍຫາກະອອກ. ໂອ້ ອອກຊ້າ ຄືບໍ່ຄືຜັກນາງຕູ້ ອອກໄວຂະໜາດ. ເອີໆໆ ແມ່ນຢູ່ ມະເຂືອອອກຊ້າ. ອອກຊ້າ ມະເຂືອກໍອອກ ເກືອບ 2 ອາທິດຂອງຂ້ອຍຈັ່ງຂຶ້ນ. ໂອ້ ໂຕ ມະເຂືອອີ່ຫຍັງ ຄັນມີໄດມີອັນນີ້ນະ ໂອ້ ບອກເລີຍ ສວນບໍ່ສວນນີ້ແບບຂຶ້ນໄວກວ່ານີ້. ລົມແຮງເດ້ ບ່ອນຂ້ອຍກໍຊິບໍ່ຢາກຂຶ້ນຫັ້ນໄດ໋. ເອີ ແຕ່ມັນເປົ່າແຮງ ມັນແປ້ນມາແຕ່ພຸ້ນເນາະ. ແລ້ວກະ ແມ່ນ ຄັນຍາມເຢັນກໍເຢັນຫຼາຍ ບໍ່ຄືທາງພຸ້ນ. ທາງພຸ້ນກົກໄມ້ບັງ. ແມ່ນຢູ່. ຂ້ອຍນີ້ກໍບໍ່ໄດ້ເຢັນແຮງປານໃດດອກ ບໍ່ຮອດຂີດໄຕດອກ. ແຕ່ວ່າມັນລົມຫັ້ນເນາະ ມັນເຮັດແບບວ່າມັນໂລ່ງແມ່ນພີ່ນ້ອງ ທາງເຮືອນບ່າວສວນມັນຊິໂລ່ງ ລົມພັດມາທີ່ພຸ້ນ ເຮັດໃຫ້ດິນກໍແຫ້ງໄວ. ໂອ້ ຕິດເຖາະ. ໄປພີ່ນ້ອງ ຕອນເຊົ້າມາຢ້ຽມຢາມເພິ່ນກ່ອນ ບ່າວນົງຊິໄປທຸລະ ກໍມັນໄປທຸລະ ກໍເລີຍມາແວ່ເພິ່ນ ບໍ່ໄດ້ຢ້ຽມຢາມຖາມຂ່າວດົນ ຫາພໍ່ແມ່ພີ່ນ້ອງ FC ຄິດຮອດຄິດເຖິງໃນຄວາມດຸໝັ່ນຂອງບ່າວສວນ. ສຸດຍອດແບບນີ້. ກໍຍັງບໍ່ທັນໄດ້ວິດຄຸມນີ້. ທຳມະດາ ຄ່ອຍເປັນຄ່ອຍໄປ ທຸກຢ່າງຕ້ອງໃຊ້ເວລາ. ແນວປູກນີ້ມັນ ບາງພືດບາງອັນນີ້ມັນໃຊ້ເວລາດົນ. ຂ້ອຍກໍຍັງຊິໃສ່ ຊິປູກອັນໝາກຖົ່ວຢູ່ ກິນແລ້ວຊຸດໜຶ່ງ ຍັງເຫຼືອອີກ ຍັງທັນລົງຂຸມຢູ່ ເພາະວ່າປູກຕັ້ງແຕ່ດົນ ເພື່ອມັນຊິໝາກ. ໂອ້ຍ ບໍ່ແມ່ນວ່າໄວ ເດືອນໜຶ່ງຍັງບໍ່ 2 ເດືອນພຸ້ນຈັ່ງໄດ້ກິນ 3 ເດືອນພຸ້ນໄປຈັກ ປູກແຕ່ເດືອນ 10 ພຸ້ນ ດົນເດ້ໝາກຖົ່ວນີ້. ປູກແຕ່ເດືອນ 10 ບໍ່? ເອີ. ດຽວນີ້ຫາເດືອນ 1 ບໍ່? ເດືອນ 10 ເດືອນ 1 ແຫຼະ ແຕ່ວ່າຂ້ອຍກິນເບິດຕັ້ງແຕ່ເຄິ່ງເດືອນ 12 ພຸ້ນ. ຊ້າ ບາງຢ່າງກໍໃຊ້ເວລາ ຄືວ່າແຫຼະ ແຕ່ວ່າຍາມຮັກສາດົນໆ ມັນກໍຊິຢູ່ໄດ້ນານ. ຄືໂຕນີ້ ມະເຂືອນີ້ ໂອ້ ເພື່ອມັນຊິເບິດນີ້ເກືອບເດືອນ 3 ເດືອນ 4 ພຸ້ນແຫຼະ ເດືອນ 5 ພຸ້ນ. ຍາມແລ້ງໆ ອີ່ຫຼີ ຮ້ອນປ່ຽງໆ ນີ້ ຫ້ວຍ ບາງເທື່ອກໍບໍ່ໄຫວ ກໍໄປຄືກັນເດ້ມັນນະ ອັນຕະລາຍ. ຍາມເດືອນ 4 ເດືອນ 5 ມັນຮ້ອນແຮງເນາະ ຂະໜາດຄົນກໍຍັງຊິລົ້ມຊິຕາຍແລ້ວ ໄປເຊີນພືດຜັກທຳມະດາ ແຮງບໍ່ມີຫຍັງກຳບັງ. ປ້າ ຂ້ອຍຜູກໃສ່ກະຖາງ ກະຖາງອັນນັ້ນ ຖາງຕີນລົດ ໃສ່ປຸຍ ໂອ້ ແຕກງ່າແຕກ ເອົາແລ້ວວະ ຈົນໃນເຮືອນກໍບໍ່ຄ່ອຍໄດ້ເດັດກິນປານໃດ. ແມ່ເຖົ້ານັ້ນວ່າ ຂ້ອຍບໍ່ໄດ້ອັນນະ ໃຫ້ລູກໃຫ້ລົງເດັດເອົາ ຄັນບໍ່ດຸກໍບໍ່. ເອີຍ ໃຫ້ປູກໃຫ້ກິນກໍຍັງບໍ່ຢາກລົງ ແລ້ວຂ້ອຍກໍຍອມຄືກັນແລ້ວວະ. ເອີ ບໍ່ຢາກໃສ່ຜັກກິນແບບນີ້ເລີຍ. ຂ້ອຍກໍເຄີຍເຫັນລາວແລ້ວ ບໍ່ຢາກຄ່ອຍກິນຜັກ ຂ້ອຍນີ້ແຮງມັກ. ເບື່ອແມ່ເຖົ້ານະ. ຮະ? ເຂົ້າໂພດໃສ່ປຸຍໃຫ້ມັນແລ້ວນີ້. ໂອ້ ສະເພາະມັນຍັງຂຽວເນາະ ຂຶ້ນງາມ. ບໍ່ຂຶ້ນ ກຳລັງຂຶ້ນບໍ່? ແມ່ນຢູ່ເດ້ ຖົ່ວຂ້ອຍກໍຄືກັນ ຂ້ອຍມັກພິກກໍຄືກັນ ປູກໄປໃບເຫຼືອງ ພໍຂ້ອຍເອົາຂີ້ງົວຂີ້ຄວາຍໃສ່ເອົາແລ້ວ ຂຽວ. ໄປເກັບແຖວເດີ່ນຂີ້ງົວ. ສາທຸ ຄືບໍ່ໄປຂໍນຳເພິ່ນ? ປ້າແມ່ແລງກໍບໍ່ມີ. ເອີ ເບິດແລ້ວ. ງົວເຂົາປ່ອຍຍາມນີ້ ເນາະ. ປ່ອຍທົ່ງ ເພື່ອມັນຊິອອກມາເນາະ. ແມ່ນ. ເອົ້າ ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ ວັນນີ້ຊິໄດ້ອຳລາພາຈາກເພິ່ນກ່ອນ ຊິເມືອເຮືອນກິນເຂົ້າກິນນ້ຳ ຄ່ອຍໄປຕໍ່ວ່າຊັ້ນ. ຂ້ອຍຢ້ານຊິເຈົ້າໄປວຽກ ຂ້ອຍກໍເລີຍແລ່ນມາແຕ່ເຊົ້າ. ໂອ້ ບໍ່ໄດ້ໄປໃສ ຈິມລະບໍ່ສະບາຍ. ເອີ ສາວຈິມບໍ່ສະບາຍ. ເປັນໃດຫຳ ບໍ່ສະບາຍບໍ່? ເອີ ຕື່ນແລ້ວ ເປັນໄຂ້ບໍ່? ສະບາຍດີແນ່ລະ. ບໍ່ ບໍ່ເປັນຫຍັງ ນ້ອງບໍ່ໄດ້ໃສ່ກາງເກງ ບໍ່ໄດ້ໃສ່ສົ້ງ. ຫຶ ຕົກໃຈກົບ ກົບໃຫຍ່ແທ້. ໂອ້ຍ ໃຫຍ່ເລີຍກົບເພິ່ນ. ເອີຍ ເປດ ຄິດເຫັນເຂົາເຈົ້າຫາກົບຍາມນີ້ເນາະ ແຖວຫ້ວຍຮ່ອງຄອງບຶງ ກົບມັນຊິຈຳສິນຫັ້ນເດ້ ມັນຢູ່ໃນຂີ້ຕົມນີ້ກໍ ປາດໂທ້ ເບິ່ງເຂົາຖ່າຍນີ້ຄືວ່າຫາງ່າຍ ຍາມເຮົາໄປຫາອີ່ຫຼີນີ້ ໂອ້ຍ ຈົກຄູຈົກອັນນັ້ນ ຢ້ານງູກໍບໍ່ໂພດເນາະ. ແມ່ນລະ ຍາມໄປຫານີ້ກໍບໍ່ໄດ້ແລ້ວ ຢາກໄດ້ໂຕໜຶ່ງ. ເອີ ບາງເທື່ອໄດ້ຫາຈິນຕະນາຢາກຫາ ຢາກໄດ້ໂຕໜຶ່ງ ມື້ນີ້ ມື້ນີ້ກໍບໍ່ໄດ້. ແມ່ນຢູ່ ມັນບໍ່ໄດ້ງ່າຍຄືເຮົາເບິ່ງໃນວິດີໂອ. ບາງເຂດບາງພື້ນທີ່ກົບມັນຫຼາຍ ແຕ່ເຂດເຮົານີ້ມັນແຫ້ງແລ້ງ ກໍບໍ່ໄດ້ແຫ້ງແລ້ງດອກ ແຕ່ມັນຫາຍາກ ຄົນເລີ່ມຫຼາຍ ອາຫານເລີ່ມໜ້ອຍ. ຫຼາຍແຕ່ຈິລໍແຫຼະ ເມື່ອກີ້ເຫັນງ່າຍທີ່ສຸດ. ໄປ ໂຕ ຂຽວໄດ້ບໍ່ ບໍ່ນ້ອງ ມາບັດນີ້ຂຽວໄດ້ບໍ່ໜ້ອຍໜຶ່ງ? ຂຽວ ບໍ່ໄດ້ໜຶ່ງເລີຍ ຂຽວຫຼາຍ ຂຽວຫຼາຍບໍ່? ເອີ ອີກອາທິດ ສອງອາທິດໜ້ານີ້ ຍືດສ່ຳອັນສອກແລ້ວ. ຢ້ານແຕ່ເຈົ້າເຮັດອັນນີ້ບໍ່ທັນນຳລາວຫັ້ນແຫຼະ. ເຮັດອັນໃດ? ຄ້າງໃຫ້ມັນ ຄ້າງມັນໄດ້ບໍ່? ເອີ ເຮັດຄ້າງມັນແລ້ວມື້ນີ້. ເອີ ຢ້ານເຮັດຄ້າງໃຫ້ມັນບໍ່ທັນແລ້ວ. ມາເດັກນ້ອຍເກັບໄປເລີຍ. ເອີ ລູກຫຼາຍຄົນນະ ຫ້າມຜູ້ນັ້ນ ຜູ້ນັ້ນເກັບ ຫ້າມຜູ້ນັ້ນ ຜູ້ນັ້ນເກັບ. ແນວມັນແຊບເນາະ ຂອງບໍ່ຊື້ ແພງກໍບໍ່ຫຼາຍ ສອງສາມໜ່ວຍ ເຂົາບາງເທື່ອໄປຫັ້ນມານີ້ ເຂົາລັກລອຍເກັບ. ເອີ ແລ້ວ ທຳມະດາແຫຼະ ຂ້ອຍກໍຄືກັນແຫຼະ ຂອງເຈົ້າຂອງກໍຍັງລົງສວນແຕ່ລະເທື່ອກໍຫາແນວເດັດມາກິນ. ເອົາໄປພີ່ນ້ອງ. ເຂົາວ່າ ບ່າວນັ້ນ ອັນນັ້ນ ໂຫດກູ